ນອນ ນອນຢູ່. ມາແລ້ວ ມາແລ້ວ ວ່າຊິໄປຮັບອັນນ່າ ໃຫ້ອັນນ່າ ອັນນີ້ມາອີກແລ້ວ. ຮະ? ດວງແກ້ວຝາກມາ. ມາແລ້ວ ມາແລ້ວ ມີຫຍັງມາລຸງປຸງໃຈ? ຮະ? ກັນກັບແມ່ຈິ້ນ. ໂອ້ຍ ມີຫຍັງ? ຂ້ອຍເອົາອັນ ມີດຕັດຫຍ້າມາໃຫ້. ອ້າຍເອີຍນ້ອງ ຄອບຄົວແມ່ແກ້ວກະຊິເປັນຈັ່ງຊີ້ແຫຼະເນາະ ມີແມ່ນຫຍັງກະແບ່ງປັນກັນ ຄືແກ້ວວັນທອງນີ້ ເພິ່ນເອົາອັນນັ້ນອັນນີ້ມາ ລູກຊາຍເພິ່ນໄປຢູ່ເມືອງໄທເນາະ ເອົາອັນນັ້ນອັນນີ້ມາ ເພິ່ນກະເອົາມາແບ່ງເອື້ອຍແບ່ງນ້ອງຢູ່ບໍ່ເຊົາຈັກເທື່ອ. ອັນນີ້ເພິ່ນເອົາມາໃຫ້ອັນແມ່ແກ້ວກັບໃຫ້ປ້າອ່ອນແກ້ວເນາະ ແມ່ແກ້ວກໍເລີຍວ່າ ເອົາໃຫ້ປ້າອ່ອນແກ້ວຊະ ໃຫ້ລາວໄປໃຫ້ລູກໃຫ້ເຕົ້າລາວກິນ. ຄືແມ່ແກ້ວຄືກັນເນາະ ເຄື່ອງເກົ່າເຄື່ອງໃໝ່ ສິ້ນເສື້ອ ສິ້ນຜ້າໜ້າແພເນາະ ອັນໃດທີ່ວ່າເຮົາມີຫຼາຍ ເຮົາກະແບ່ງປັນໃຫ້ເອື້ອຍໃຫ້ນ້ອງເຮົາເນາະ ເພາະວ່າມັນຕິດເປັນນິໄສຕັ້ງແຕ່ແມ່ເຖົ້າພຸ້ນມາເນາະ ແມ່ເຖົ້າລະກະເຄີຍແບ່ງປັນ ຕົກມາຮອດລູກຮອດເຕົ້າກະມັກແບ່ງປັນໃຫ້ກັນເນາະ ເອື້ອຍອ້າຍນ້ອງກັນ ບໍ່ວ່າແຕ່ເອື້ອຍອ້າຍນ້ອງກັນແຫຼະ ຜູ້ອື່ນກະໃຫ້ຄືກັນເນາະ ເພາະວ່າເຮົາມີລະເຮົາກະແບ່ງກັນໃຊ້. ເອົາ ມານຳຫຼັງ ມານຳຫຼັງກະແຕ່ງໃຫ້ກິນນຳຫຼັງເນາະ ແກ້ວວັນທອງ ເພາະວ່າແກ້ວມະນີຄາແຊະຫຍ້າຂາຍ ຫຍ້າໄທເປ ກະເລີຍວ່າບໍ່ໄດ້ໄປຮັບເນາະ ກະເລີຍວ່າໄປຮັບມາລະກະແຕ່ງໝີ່ກ້ວຍພັນໃຫ້ເພິ່ນກິນເນາະ ລະກະນັ່ງເບິ່ງເພິ່ນ. ແມ່ແກ້ວວ່າ ຂ້ອຍຊື້ໝາກທຸລຽນມື້ວານນີ້ມາສອງບົວ 180,000 ວ່າຊັ້ນ ລະກະເລີຍວ່າມາປັ່ນປ້າຊີມ ໃຫ້ປ້າຊີມເບິ່ງດູແຊບບໍ່ວ່າຊັ້ນ. ແລ້ວມື້ວານນີ້ນ້ຳຕານ ເພິ່ນຂາຍໝາກທຸລຽນເນາະ ເພິ່ນເອົາໝາກທຸລຽນມາໃຫ້ໜ່ວຍໜຶ່ງ 4 ກິໂລປາຍພຸ້ນເດ້ຫັ້ນ ເພິ່ນເອົາຝາກມາໃຫ້ ເພິ່ນວ່າຝາກໃຫ້ປ້າແກ້ວວັນຄຳ ອີກ 4-5 ມື້ຈັ່ງໄດ້ກິນເດີ ມັນຈັ່ງຊິສຸກດີ ແຊບໆເດ້ຊັ້ນ. ໝາກທຸລຽນນີ້ເພິ່ນຊື້ມາແຕ່ອັນນ່າເມືອງໄທບໍ ເພິ່ນມາຂາຍຢູ່ບ້ານນາໄຫເນາະ ເພິ່ນວ່າຜູ້ໃດຢາກໄດ້ກໍໄປຊື້ໂລດເດີ ມີແຕ່ໜ່ວຍໃຫຍ່ໆງາມໆແບບນີ້ແຫຼະ ເພິ່ນວ່າ. ມາ ຕອນແລງຍັງກິນຕໍ່ຢູ່ເນາະ ໝີ່ກ້ວຍພັນ ນ້ຳເຜິ້ງອ້າຍໂບບໍ່ທັນໄດ້ກິນ ກໍເລີຍວ່າ ຫູ ຄຸ້ມຄ່າເຮັດມື້ນີ້ນະ ມາຕຳແຈ່ວມະກອກອີກ ຂົ້ວຜັກບົ້ງປາອີກ ມາເດີ ແຊບໆນຳກັນ.